ກາບສະບາຍດີທ່ານຜູ້ຊົມທີ່ເຄົາລົບຫາໝົດທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຂາຊາໂຍ ຫຼືວ່າອາຂາຍາໂຍເນາະທຸກຄົນ. ຄືມື້ນີ້ເປັນມື້ພິເສດເນາະທຸກຄົນ ທີ່ໄດ້ມາຄືພູດອຍນີ້ທຸກຄົນ. ນີ້ ເບິ່ງ ຊົມວິວຢູ່ທຸກຄົນ. ນີ້ ວ້າວ ນີ້ທຸກຄົນ ຄື ຕ້ອງໄດ້ຫາຍຈາກ FC ປະມານ 3 ມື້ 2 ຄືນ 3 ມື້ເນາະທຸກຄົນ, 2 ຄືນ 3 ວັນນັ້ນເອງເນາະທຸກຄົນ. ນີ້ ວ້າວ ນີ້ເຮືອນເຂົາເຈົ້າລ້ຽງງົວລ້ຽງຄວາຍເນາະທຸກຄົນ. ນີ້ເຮືອນນີ້ເນາະທຸກຄົນ ເຈົ້າ ອັນນັ້ນ ເຈົ້າ ຄືເຂົາເປັນຊົນເຜົ່າຫຍັງບໍ່ຮູ້ເນາະທຸກຄົນ, ເໝືອນຊົນເຜົ່າ ພາສານີ້ຄ້າຍໆກັບພາສາອາຄາເຮົາເນາະທຸກຄົນ, ພາສາອາຄາເຮົາ ແຕ່ວ່າບໍ່ຮູ້ວ່າມັນເປັນຊົນເຜົ່າຫຍັງເນາະທຸກຄົນ. ເຂົາ ຄືຊົນເຜົ່າແຜວແຊ ເອີ້ນວ່າຄາເຈເນາະທຸກຄົນ, ຄາເຈເນາະ. ຄືສາເຫດທີ່ມາຄືດອຍມື້ນີ້ເນາະທຸກຄົນ ຄືໄປຫາປູຫາປາເດີທຸກຄົນເດີ, ຫາປາ ເພາະວ່າໄດ້ຍິນເຂົາເວົ້າວ່າ ຢູ່ພູດອຍນີ້ ຢູ່ບ້ານຈາກເຄີເນາະທຸກຄົນ, ຢູ່ບ້ານຈາກເຄີ ເປັນອັນນັ້ນເດ້ ຍາດພີ່ນ້ອງເນາະທຸກຄົນ. ຄືໄປຫາເຂົາ ແລ້ວກະຊວນເຂົາໄປຫາປານຳກັນເນາະທຸກຄົນ. ຄືສາເຫດທີ່ໄດ້ມາມື້ນີ້ກະໄປຫາປານີ້ແຫຼະທຸກຄົນ, ໄດ້ມາຢູ່ນີ້ປະມານ 2 ຄືນ 3 ມື້ເນາະທຸກຄົນ. ກະບັນຍາກາດກະ ໂອ້ ວ້າວ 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 ແບບ ໂອ້ ດີຫຼາຍ ດີຫຼາຍເດີ ເດີ ບັນຍາກາດນີ້ ໂອ້ ບໍ່ທຳມະດາເນາະທຸກຄົນ. ກະຕິດຕາມຮັບຊົມກັນໄປຍາວໆເດີທຸກຄົນ. ດຽວຊິຖ່າຍໃຫ້ເບິ່ງເນາະທຸກຄົນ ວ່າບ້ານຈາກເຄີນີ້ເປັນບ້ານແນວໃດເນາະທຸກຄົນ. ຄືໄດ້ຍິນເຂົາເວົ້າວ່າ ອັນນັ້ນນະ ຄືບໍ່ມີໄຟຟ້າເນາະທຸກຄົນ, ໄດ້ຮັບໄຟຟ້າຈາກແສງເນາະທຸກຄົນ. ກະດຽວເຮົາຊິໄປຊົມເບິ່ງທຸກຄົນວ່າຊິເປັນຈັ່ງໃດເນາະ. ໂອເຄທຸກຄົນ ໄປກັນເລີຍ. ໂອເຄທຸກຄົນ ຕອນນີ້ເຮົາກະມາຮອດຢູ່ບ້ານຈາກເຄີແລ້ວນະທຸກຄົນ. ດຽວນີ້ເຮົາກະຢູ່ບໍ່ທີ່ໂຮງຮຽນຂອງບ້ານຈາກເຄີເນາະທຸກຄົນ. ນີ້ສະພາບຂອງໂຮງຮຽນກະປະມານນີ້ເນາະ, ເປັນສັງກະສີເນາະທຸກຄົນ. ນີ້ ໂຫ ເຮົາກະບໍ່ຮູ້ເນາະທຸກຄົນວ່າໂຮງຮຽນນີ້ມີຫໍຫຍັງເນາະທຸກຄົນ. ໜ້າຈະມີຫໍ ປ.3 ເນາະທຸກຄົນ. ມີສາມຫໍເນາະທຸກຄົນ. ໜ້າຈະ ປ.1 ປ.2 ປ.3 ປ.4 ປ.5 ຕິ ໜ້າຈະ ຫຼືວ່າ ປ.5 ນີ້ໄປເຂົ້າຢູ່ບໍ່ອື່ນເນາະທຸກຄົນ, ມາອື່ນໃຫ້ທຸກຄົນ. ກະຄືໄດ້ຍິນເຂົາເວົ້າວ່າສະພາບນີ້ ໂອ້ ຄັນແຄນຫຼາຍເນາະທຸກຄົນ. ຄືໜຶ່ງກະຄືອຸປະກອນການຮຽນເນາະທຸກຄົນ, ອຸປະກອນການຮຽນນີ້ແບບບໍ່ມີຫຍັງເລີຍເນາະທຸກຄົນ, ເພາະວ່າມັນຢູ່ໄກກັບຕົວເມືອງເດ້ທຸກຄົນ. ເພາະວ່າຢູ່ກາງປ່ານີ້ທຸກຄົນແນ່ ຢູ່ກາງປ່າເນາະທຸກຄົນແນ່ ປ່ານີ້ທຸກຄົນ. ໂຮງຮຽນປະຖົມສົມບູນບ້ານຈາກເຄີເນາະທຸກຄົນ. ໜ້າຈະເປັນມີຫໍ ປ.5 ເນາະທຸກຄົນ, ເພາະວ່ານີ້ເປັນໝູ່ບ້ານທີ່ຫ່າງໄກຈາກຕົວເມືອງຫຼາຍເນາະ. ນີ້ເປັນເທື່ອທີສອງເນາະທຸກຄົນ ທີ່ໄດ້ມາຢາມແບບນີ້ເນາະ. ຄືຈຸດປະສົງຂອງເຮົາກະຄືມາຫາປາເນາະທຸກຄົນ, ປະມານ 3 ມື້ 2 ຄືນເນາະທຸກຄົນ. ແນ່ ອອນຊີຊາ ມີທຸກໝູ່ບ້ານເນາະທຸກຄົນ. ຄືບ້ານນີ້ນີ້ມີປະມານ 29 ຫຼືວ່າ 27 ນີ້ແຫຼະທຸກຄົນ, 27 ຫຼັງຄາເຮືອນປະມານນີ້ເນາະ. ກະສະພາບອຸປະກອນການຮຽນຂາດເຂີນກະຄື ເສື້ອນັກຮຽນເນາະທຸກຄົນ, ເສື້ອ ແລະກະອຸປະກອນການຮຽນເດ້ທຸກຄົນ, ປຶ້ມບິດບໍເນາະທຸກຄົນ. ຖ້າຜູ້ໃດຢາກສະໜັບສະໜູນ ຫຼືວ່າ ຢາກຖາມບູມກະສາມາດຕິດຕໍ່ທາງໄລນ໌ມາເດີທຸກຄົນ. ດຽວຊິຂຶ້ນເຟສ ຊື່ເຟສກັບຊື່ໄລນ໌ໃຫ້ເນາະທຸກຄົນ ໄອດີໄລນ໌ເນາະທຸກຄົນ. ກະນີ້ ຄູ່ນີ້ໄດ້ຍິນເຂົາເວົ້າວ່າມີສອງຄົນເນາະທຸກຄົນ ເປັນຜົວເມຍກັນເນາະ ແລ້ວກະຈະມີລູກຊາຍແດ່ ເຂົາເຈົ້າສອນຢູ່ນີ້ເນາະ. ນັກຮຽນກະປະມານ 10 ປາຍຄົນນີ້ທຸກຄົນ ຄືຖ້າມີຜູ້ໃຫຍ່ໃຈບຸນນີ້ຢາກມາຊ່ວຍເຫຼືອເດ້ທຸກຄົນ ກະມີຜູ້ສະໜັບສະໜູນນີ້ ຄືໜຶ່ງກະຄືເສື້ອນັກຮຽນເນາະທຸກຄົນ ເສື້ອນັກຮຽນ ແລ້ວກະສອງກະຄືອຸປະກອນການຮຽນ ປຶ້ມບິດ ແລ້ວກະເຈ້ຍ A4 ບໍ ເຈ້ຍແຂນ ເຈ້ຍແຜ່ນໃຫຍ່ບໍ ຈັ່ງນີ້ ບິກເຟີບໍ ຈັ່ງຊີ້ເນາະທຸກຄົນ. ແລ້ວກະຄືການທຳມາຫາກິນກະຄືໄປຊອກໃນປ່າເນາະທຸກຄົນ ໄປຊອກໃນປ່າແລ້ວກະມາຂາຍເນາະ. ຄືຢູ່ນີ້ນີ້ສວນຢາງກະບໍ່ໄດ້ກຣີດເດີທຸກຄົນ ເພາະວ່າບໍ່ໄດ້ປູກ ປູກແຕ່ຊາເນາະທຸກຄົນ. ແລ້ວກະອີກຢ່າງກະຄືລາຍໄດ້ຈາກເຂົ້າເດີທຸກຄົນ ເຂົາເຈົ້າປູກເຂົ້າຫຼາຍ ແລ້ວກະປີໜຶ່ງໄດ້ປະມານ 100 ເປົາປະມານນີ້ເນາະທຸກຄົນ. ຖ້າເຮັດຫຼາຍ ເພາະວ່າຖ້າບໍ່ປູກເຂົ້ານີ້ ມັນບໍ່ມີຫຍັງກິນແນ່ນອນທຸກຄົນ. ແລ້ວກະອີກຢ່າງກະຄື ບ້ານນີ້ບໍ່ມີຫ້ອງນ້ຳເດີທຸກຄົນ ບໍ່ມີຫ້ອງນ້ຳ ບໍ່ມີຫ້ອງນ້ຳເດີທຸກຄົນ. ຖ້າເວລາເຈັບຈັ່ງຊີ້ນີ້ໄປໄຖໃນປ່ານີ້ແຫຼະທຸກຄົນ ບໍ່ມີຫ້ອງນ້ຳເນາະທຸກຄົນ. ນີ້ ໂອ້ ຖ້າມີຜູ້ສະໜັບສະໜູນນີ້ຢາກມາຊ່ວຍເຫຼືອບ້ານນີ້ເນາະທຸກຄົນ ອຸປະກອນການຮຽນ ແລ້ວກະເສື້ອນັກຮຽນແດ່ທຸກຄົນ. ສະພາບເຮືອນກະດຽວຊິຖ່າຍໃຫ້ເບິ່ງເນາະທຸກຄົນ ດຽວຊິຖ່າຍໃຫ້ເບິ່ງເດີ. ໂອເຄ ດຽວພົບກັນທີ່ເຮືອນເນາະທຸກຄົນ. ນີ້ທຸກຄົນ ດຽວນີ້ເຮົາກະມາເຖິງບ້ານຈາກເຄີແລ້ວເນາະທຸກຄົນ. ນີ້ເປັນໝູ່ບ້ານຈາກເຄີເນາະທຸກຄົນ ທີ່ແບບສະຫງົບດີເນາະທຸກຄົນ ສະຫງົບເນາະ ງຽບເດີທຸກຄົນ. ປະມານ 31 ຫຼັງຄາເຮືອນເນາະທຸກຄົນ. ນີ້ ເຂົາເຈົ້າລ້ຽງງົວລ້ຽງຄວາຍພຸ້ນເນາະ. ນີ້ ເຂົາເຈົ້າລ້ຽງງົວລ້ຽງຄວາຍ ກະຖືວ່າເປັນບ້ານທີ່ແບບທຳມະດາ ທຳມະດາເນາະທຸກຄົນ. ອີກຢ່າງກະຄື ຢ່າງທີ່ບອກໄປເນາະທຸກຄົນ WC ຫຼືວ່າຫ້ອງນ້ຳນີ້ບໍ່ມີເນາະທຸກຄົນ. ຢູ່ບ້ານນີ້ຫ້ອງນ້ຳນີ້ບໍ່ມີ. ຄືເວລາໄປໄຖນີ້ ໄປໄຖຢູ່ກາງປ່າເນາະທຸກຄົນ ຫ້ອງນ້ຳບໍ່ມີເນາະ. ຄືຫ້ອງນ້ຳກະແບບ ມັນກະຄ່ອນຂ້າງຍາກໄດ໋ທຸກຄົນ ລາຍໄດ້ດີກະບໍ່ມີເນາະທຸກຄົນ ລາຍໄດ້ກະບໍ່ມີແດ່ທຸກຄົນ. ເວລາພໍຢູ່ພໍກິນວ່າຊັ້ນຊະທຸກຄົນ ເພາະວ່າບໍ່ຢູ່ໃກ້ກັບເມືອງ ແລ້ວກະມັນກະໃຊ້ເງິນກະບໍ່ຟຸມເຟືອຍໄດ໋ທຸກຄົນ ບໍ່ຟຸມເຟືອຍ ມັນກະພໍຢູ່ພໍກິນເນາະທຸກຄົນ. ເວລາປູກເຂົ້າແລ້ວກະໄດ້ເຂົ້າມາກະໄປຂາຍເນາະທຸກຄົນ ເອົາເງິນໂຕນັ້ນໄປຊື້ຂອງກິນ ແລ້ວກະສ່ວນຫຼາຍແມ່ນເຂົາເຈົ້າຫາຂອງປ່າມາເນາະທຸກຄົນ ຫາຂອງປ່າມາ. ແລ້ວ ໂອ້ ນີ້ ປະມານ 31 ຫຼັງຄາເຮືອນ ຢູ່ກາງປ່ານີ້ແຫຼະທຸກຄົນ ບໍ່ມີໄຟຟ້າເນາະ ບໍ່ມີໄຟຟ້າ. ນີ້ ໃນປ່າກະປະມານນີ້. ຖືວ່າງຽບສະຫງັດດີເນາະທຸກຄົນ ສະຫງົບດີ. ນີ້ ນີ້ ເຂົາເຈົ້າແບບຫຼິ້ນມ່ວນຈັ່ງຊີ້ແຫຼະທຸກຄົນ ຢູ່ບ້ານນອກບ້ານນາກະ ມັນເຮັດ ເຫັນສີແປກໃໝ່ເນາະທຸກຄົນ. ນີ້ ນີ້ ເບິ່ງ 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 ເຂົາເຈົ້າເດັກນ້ອຍເພິ່ນເນາະ. ນີ້ ໂອ້ ນີ້ ເຂົາເຈົ້າເຮັດແບບໃດ ພໍ່ແມ່ເຂົາເຈົ້າເຮັດໃຫ້ເນາະ. ຖ້າຢູ່ໃນຕົວເມືອງນີ້ ເຂົາເຈົ້າຊື້ລົດຖີບໃຫ້ເນາະທຸກຄົນ ຖ້າມີລາຍໄດ້ດີເນາະ. ເພາະວ່າຢູ່ນີ້ ຢູ່ກາງປ່າຈັ່ງຊີ້ນີ້ ບໍ່ມີລາຍໄດ້ດອກທຸກຄົນ ເພາະວ່າຄ້າຂາຍກະບໍ່ໄດ້ໄປຂາຍເນາະ. ຄືເວລາໄປລັກນົກລັກສັດປະມານນີ້ກະ ມາທຳອາຫານກິນເນາະທຸກຄົນ. ກໍປະມານນີ້ແຫຼະທຸກຄົນ ຄື ນີ້ຄືຊີວິດແບບບ້ານນອກຈັ່ງຊີ້ແຫຼະທຸກຄົນ ກໍບໍ່ໄດ້ຫຼູຫຼາຫຼາຍມາກມາຍເນາະທຸກຄົນ. ແນ່ ໂອ້ ເປັນບ້ານທີ່ສະຫງົບດີເນາະ. ລ້ຽງເປັດລ້ຽງໄກ່ຈັ່ງຊີ້ໄປເນາະທຸກຄົນ ຫາລາຍໄດ້ຈັ່ງຊີ້ແຫຼະເນາະ. ເພາະວ່າຢູ່ນີ້ບໍ່ໄດ້ປູກຢາງພາລາເນາະທຸກຄົນ ບໍ່ມີແບບອາຊີບເສີມ ກະບໍ່ຄ່ອຍມີປານໃດທຸກຄົນ. ຢູ່ພີ້ນີ້ຢູ່ບ້ານນອກບ້ານນາຈັ່ງຊີ້ນະ ເປັນບ້ານນອກເນາະທຸກຄົນ ທີ່ບໍ່ມີໄຟຟ້າເນາະທຸກຄົນ ແຕ່ວ່າໄດ້ຮັບຈານແສງເນາະທຸກຄົນ ມີໂຊລາເຊວເນາະ ມີໂຊລາເຊວນີ້ ເຂົາເຈົ້າຕິດໂຊລາເຊວໄວ້ຢູ່ພີ້ເນາະທຸກຄົນ. ນີ້ໂຊລາເຊວ ນີ້ທຸກຄົນ. ໂອ້ ຝົນຕົກແດ່ທຸກຄົນ. ໂອ້ ນີ້ ໂອ້ ມີເປັດມີໄກ່ຈັ່ງຊີ້ແຫຼະທຸກຄົນ ຍາມຄ່ຳຈັ່ງຊີ້ເດ້. ວ້າວ ຝົນຕົກແຮງເດ້ ເດັກນ້ອຍ ເດັກນ້ອຍ ຄືຢູ່ນີ້ບໍ່ມີໂອກາດໄດ້ການສື່ສານສູງເນາະທຸກຄົນ ໄດ້ຮັບການສື່ສານເນາະ ເພາະວ່າຢູ່ນີ້ນີ້ຄືມີຮອດແຕ່ ປ.3 ເນາະທຸກຄົນ. ເມື່ອກີ້ຖາມແມ່ເຖົ້າແລ້ວວ່າມີຮອດແຕ່ ປ.3 ເນາະ ກະ ປ.4 ປ.5 ນີ້ໄປຮຽນບ້ານອື່ນເນາະທຸກຄົນ. ແນ່ ຈັ່ງຊີ້ແຫຼະທຸກຄົນ ເຂົາເຈົ້າລ້ຽງງົວລ້ຽງຄວາຍຈັ່ງຊີ້ເນາະ. ແນ່ ຝົນຕົກແດ່ທຸກຄົນ ດຽວໜ້າແດ່ເນາະທຸກຄົນ. ໂອເຄທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະທຸກຄົນ. ໃຜທີ່ມັກຄລິບນີ້ກະຢ່າລືມກົດໄລກົດແຊເດີທຸກຄົນ. ນີ້ຝົນຕົກ ຝົນຕົກເນາະທຸກຄົນ ຄືອັນໜ້າເດ້ທຸກຄົນ ຄືເມື່ອກີ້ຖ່າຍຄລິບໄປແລ້ວເນາະ ໂຮງຮຽນເນາະທຸກຄົນ. ສິ່ງທີ່ຂາດແຄນທີ່ສຸດກໍຄືອຸປະກອນການຮຽນ ແລ້ວກະອຸປະກອນການຮຽນ ແລ້ວກະເສື້ອນັກຮຽນເນາະທຸກຄົນ. ຈະມີບິກເຟີມບໍ ບິກບໍ ຈຽບ ບິກ ປຶ້ມຈັ່ງຊີ້ເນາະທຸກຄົນ. ແລ້ວກະອັນນັ້ນເດ້ ຈຽງແຂນ ອຸປະກອນຂອງຄູຈັ່ງຊີ້ເນາະທຸກຄົນ. ເພາະວ່ານັກຮຽນກໍບໍ່ຫຼາຍດອກທຸກຄົນ ປະມານ 10 ປາຍຄົນນີ້ແຫຼະ 11 12 ຄົນນີ້ແຫຼະ. ກະຖ້າຜູ້ໃດຢາກທຳບຸນ ຫຼືວ່າຢາກສະໜັບສະໜູນນີ້ ກະສາມາດຕິດຕໍ່ທາງລາຍ ຫຼືວ່າທາງເຟສມາໄດ້ເດີທຸກຄົນ. ດຽວຊິຂຶ້ນໄອດີລາຍກັບຊື່ເຟສໃຫ້ເນາະທຸກຄົນ. ໂອເຄທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ. ໃຜທີ່ມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ ເພື່ອເປັນກຳລັງໃຈໃນການເຮັດຄລິບຂອງພວກເຮົາທັງສອງຄົນເນາະທຸກຄົນ. ໂອເຄ ສະບາຍດີເນາະທຸກຄົນ.